ກຳລັງສຶກສາຢູ່ທີ່ພາກວິຊາການທ່ອງທ່ຽວໂຮງແຮມ ສາຂາການທ່ອງທ່ຽວປີ 3 ຫຼັກ 9. ເຊິ່ງວ່າໃນມື້ນີ້ເນາະ ຂ້າພະເຈົ້າໄດ້ມາຢູ່ທີ່ຮ້ານກຸ້ງກາເຟລາວ ເຊິ່ງເປັນຮ້ານອາຫານຕາມສັ່ງແຫ່ງໜຶ່ງທີ່ມີຊື່ສຽງຢູ່ໃນນະຄອນຫຼວງ. ໂດຍວ່າບັນຍາກາດພາຍໃນຮ້ານຈະເປັນແນວໃດນັ້ນ ເຊີນໄປເບິ່ງໄດ້ເລີຍ.ເມນູອາຫານຂອງຮ້ານນີ້ເນາະ ນອກຈາກຈະເປັນອາຫານລາວຕາມສັ່ງແບບທົ່ວໄປແລ້ວ ກໍຍັງມີອາຫານຕ່າງປະເທດຈຳນວນໜຶ່ງ ເພາະວ່າລູກຄ້ານອກຈາກຈະເປັນຄົນລາວແລ້ວ ກໍຍັງມີລູກຄ້າຄົນຕ່າງປະເທດ ແລະ ນັກທ່ອງທ່ຽວຕ່າງປະເທດທີ່ມີຄວາມສົນໃຈໃນຮ້ານນີ້ ເພາະວ່າຮ້ານນີ້ມີສະໄຕການຕົກແຕ່ງຮ້ານທີ່ໂດດເດັ່ນບໍ່ຄືໃຜ ມີເອກະລັກຂອງຄວາມເປັນລາວ. ຈຸດປະສົງຂອງການສ້າງວິດີໂອໃນຄັ້ງນີ້ ແມ່ນເພື່ອປະກອບເຂົ້າໃນການຮຽນການສອນວິຊາລະບົບຂໍ້ມູນຂ່າວສານເພື່ອການທ່ອງທ່ຽວ. ເຊິ່ງເຫດຜົນທີ່ເລືອກເອົາຮ້ານກຸ້ງກາເຟລາວໃນມື້ນີ້ ແມ່ນຍ້ອນວ່າຮ້ານກຸ້ງກາເຟລາວມີບັນຍາກາດ ແລະ ການຕົກແຕ່ງຮ້ານທີ່ເຮັດໃຫ້ເຮົາຮູ້ສຶກວ່າກຳລັງຢູ່ໃນຍຸກສະໄໝກ່ອນ, ຮູ້ສຶກເຖິງຄວາມເປັນລາວແບບດັ້ງເດີມ, ຕັ້ງແຕ່ຫ້ອງທາງເຂົ້າຮ້ານຈົນເຖິງຊຸມຊົນທີ່ຢູ່ອ້ອມຂ້າງ ຍັງຄົງເອກະລັກຂອງຄວາມເປັນລາວໄວ້ຢູ່. ຮ້ານກຸ້ງກາເຟລາວເນາະ ຕັ້ງຢູ່ບ້ານເທວະ ເຊິ່ງວ່າຢູ່ໃກ້ສະຖານທີ່ທ່ອງທ່ຽວທາງວັດທະນະທຳທີ່ມີຊື່ສຽງແຫ່ງໜຶ່ງຂອງລາວ ກໍຄືວັດສີເມືອງ, ເຊິ່ງໃຊ້ເວລາໃນການຍ່າງພຽງແຕ່ 3 ນາທີເທົ່ານັ້ນ. ທ່ານໃດມີຄວາມສົນໃຈຢາກມາໃຊ້ບໍລິການຂອງຮ້ານກຸ້ງກາເຟລາວ ກໍສາມາດເຂົ້າໄປເສີດໃນອິນເຕີເນັດໄດ້ເລີຍວ່າ ກຸ້ງກາເຟລາວວຽງຈັນ ກໍຈະໂຊລາຍລະອຽດຂອງການໃຫ້ບໍລິການຂອງຮ້ານຂຶ້ນມາເນາະ. ສຳລັບມື້ນີ້ ຂ້າພະເຈົ້າ ຈິນນາວອນ ວໍລະບຸດ ຂໍຂອບໃຈ.